ຢຸດແກໄວ້ນະໄວ້. ອໍ ທັກທາຍສະບາຍດີຍາມແລງໆ ພີ່ນ້ອງ. ມື້ນີ້ເຮົາມາເຮັດໜານຜັກຄືເກົ່າ ຮະ ແຕ່ວ່າໜານນີ້ເຮົາຂຸດແລ້ວແຫຼະເນາະ ກະແລ້ວ ແຕ່ວ່າກ້າຜັກສະຫຼັດບໍ່ເກີດຈັກເທື່ອ ຫວ່ານສອງສາມເທື່ອກໍຍັງຄືເກົ່າ ບໍ່ເຫັນເລີຍ. ບາດນີ້ເຮົາມາເລີ່ມຂຸດໜານໃໝ່ພີ່ນ້ອງ ເພື່ອແບບວ່າມີເບ້ຍເນາະ ເບ້ຍໃຫຍ່ເຮົາກໍພໍໄດ້ບົງໃສ່ເລີຍ. ເອົາ ແລ້ວມື້ນີ້ຊິໃຫ້ນ້ອງຟ້າເປັນມືກ້ອງໃຫ້ເດີ. ເອົາໄມ້ກະດັງໃຫ້ໜ້ອຍເດີຟ້າເດີ. ບໍ່ ຕີເບິ່ງເນາະ ຕີເບິ່ງເນາະ ອີໜໍກະດັງໃຫ້ໜ້ອຍ ໜ້ອຍເດ້ ກະດັງໃຫ້ໜ້ອຍ. ຕົວແອ ອັນນ້ອງກະດັງໃຫ້ໜ້ອຍ. ແລ້ວໄມ້ຖ່າຍເດີ ຄືຊິປິດຂະໜານຢູ່ແນ່ເດີ. ເຫັນຢູ່ ເຫັນຢູ່ບໍ່? ພໍ່ແມ່ປິດຂະໜານແນ່. ເຮົາກໍຂຸດໄວ້ເນາະ ເທື່ອເຮົາຊິບົງເບ້ຍໃໝ່ກໍໄດ້ ຫຼືວ່າເຮົາຊິຫວ່ານໃສ່ກໍໄດ້ເນາະ. ຄັນເຮົາບໍ່ຂຸດໄວ້ ບັດວ່າມາຮອດມີແນວ ຫຼືວ່າມີໃນຜັກ ເຮົາກໍຫວ່ານໃສ່ໂລດ. ມີເບິດຊະ ມີໝົດບໍ່? ມີເບິດຄົນໂຕ. ຢືນຫັ້ນແຫຼະ ຢືນຫັ້ນແຫຼະ. ເພາະວ່າຊ່ວງນີ້ຊ່ວງທີ່ວ່າເຮັດໜານຜັກພີ່ນ້ອງ ເຮົາກໍຂຸດໄວ້. ຖືດີໆຕິ ຖືດີໆຕິ. ສວນຜັກ ມາປິ່ນຊ້າຍປິ່ນຂວາ ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ. ຜັກ ອາກາດມັນກໍເລີ່ມໜາວແຫຼະ ເລີ່ມມີແດດ ໄປຕົວະ. ມາຢືນໄວ້ ຮະ? ມາຢືນ ເມືອຢືນ. ອົດເອົາ ອົດເອົາ ໃຫ້ໄດ້ 8 ນາທີກ່ອນ. ເທົ່າໃດແລ້ວບໍ່? ໃຊ່ເດ້ ໄປເບິ່ງ. ບໍ່ທັນໄດ້ຮອດດອກ ອົດເອົາຄາວໜຶ່ງ. ສວນຜັກ ຖືດີໆ ຖືດີໆ ຄ່ອຍປິ່ນເອົາ. ຊີ້ນກໍບໍ່ແກະ. ຫືມ? ຊີ້ນກໍບໍ່ແກະ ຊີ້ນກໍບໍ່ແກະເນາະ. ເສື້ອກໍບໍ່ແກະ. ເອົາດີໆຕິ ບໍ່ເຮັດແນວນັ້ນຕິ ກ້ອງຕິ. ເສື້ອກໍບໍ່ແກະ. ມັນບໍ່ຕ້ອງເອົາກ້ອງລົງເດ້. ຊີ້ນກໍບໍ່ແກະ ເສື້ອກໍບໍ່ແກະເນາະ. ມາຂຸດໜານເລີຍ ເພາະວ່າເຮືອນທັນໄຂ. ເມື່ອຍຊື່ເດ້. ອົດເອົາ ອົດເອົາ ເບິ່ງ ເອົາຖືໄວ້ຈັ່ງຊັ້ນແຫຼະ. ເບິ່ງກ່ອນ ເບິ່ງວ່າຈັກນາທີແລ້ວ. ຫາກໍ 3 ນາທີ. ອົດເອົາ ອົດເອົາ ຄາວໜຶ່ງ. ໂອ້ຍ ຄົນເກັ່ງເວີຍ ຄົນເກັ່ງ ຖືດີໆ. ຖອຍຫຼັງກໍໄດ້. ຖອຍ. ໂອ້ຍ ຖືກແລ້ວ. ຢຽບຜັກຊູບໍ່? ຢຽບອັນນີ້. ອັນນັ້ນ ຢ່າຊິຖືລົງໃນນັ້ນຕິ ໃຫ້ເຫັນເອົາຕິ. ນີ້ ຢຽບອັນນີ້. ຜັກຫອມຈີນ. ຢຽບຜັກຫອມຈີນ. ເພາະວ່າຊ່ວງນີ້ເປັນຊ່ວງທີ່ວ່າເຮົາປູກຜັກເນາະ ເຮົາກໍເຮັດໜານຜັກ ພໍໄດ້ປະຢັດ. ໂອ້ຍ ຖືດີໆ ຖືດີໆ ຫັ້ນ ມັນບັງແລ້ວນະຫັ້ນ. ຖືຊິ ແບບນີ້ມັນເມື່ອຍໂພດ. ບໍ່ເມື່ອຍດອກ. ເຮັດແບບນີ້ນະ. ນັ່ງເອົາກໍໄດ້ ຄັນເມື່ອຍ ນັ່ງ. ມືກ້ອງກໍວ່າເມື່ອຍໂພດແລ້ວ. ຖືຈັ່ງຊີ້ເດີ. ເກັ່ງຫຼາຍ. ມືກ້ອງວ່າເມື່ອຍແລ້ວ. ອົດເອົາ ອົດເອົາ. ເພາະເຮົາບໍ່ມີຂາຕັ້ງກ້ອງເດ້. ຫຍ່ໆ ນານນ້ອຍໆເນາະ. 3:46 ນະ. ເຫື່ອແຕກແລ້ວ ອາກາດກໍເລີ່ມໜາວ ຄ່ຳລົງມາແລ້ວ. ຂຸດໄວ້ມັນດີ ຮອດຍາມປູກເຮົາກໍປູກໂລດ ຖ້າວ່າມີເບ້ຍມີຫຍັງເນາະ.